ສະບາຍດີເນາະ ພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທຸກທ່ານເນາະ ແລະ ຜູ້ຕິດຕາມທຸກທ່ານເນາະ. ບໍ່ໄດ້ເຮັດຄລິບສອນມາດົນແລ້ວເນາະ. ມາມື້ນີ້ເນາະ ເຮົາຈະມາຕໍ່ວິທີການນຳສະເໜີການເອົາຮູບພາບ ແລະ ການປ່ຽນຟອນໃນ PowerPoint ນີ້ເນາະ ຈາກຟອນພາສາລາວທີ່ເປັນດອກຈຳປາເນາະ ປ່ຽນມາເປັນ ໃສ່ເສດຖາລາວ ຫຼືວ່າໃສ່ເພັດສະຫຼາດ OT ເນາະ ຫຼືວ່າໃສ່ເສດຖາ OT ຕ່າງໆເນາະ ສາມາດປ່ຽນໄດ້ເນາະ. ແລ້ວກະເວລາຕ້ອງການເອົາຮູບພາບມາປະກອບເຂົ້າໃນ PowerPoint ຫຍັງຕ່າງໆເນາະ. ມື້ນີ້ ໄລຍະນີ້ອາກາດອາດຈະໜາວໜ້ອຍໜຶ່ງເນາະ ຢູ່ທາງນີ້ ຢູ່ທາງນີ້ເນາະ ອາກາດຈະໜາວ ແລ້ວກະສຸຂະພາບກໍບໍ່ປານໃດເນາະ ເປັນຫວັດເປັນໄອໜ້ອຍໜຶ່ງ. ເຮົາມາຕໍ່ເລີຍເນາະ ວິທີການດັ່ງກ່າວເນາະ. ກ່ອນອື່ນໝົດເຮົາຈະເຮັດຫົວຂໍ້ present ເລື່ອງຕົວຢ່າງເນາະ, ຂ້າພະເຈົ້າເຮັດຕົວຢ່າງເປັນຫົວຂໍ້ present ແບບຮູບພາບເນາະ. ໃຫ້ໄປທີ່ຕົວນີ້ເລີຍເນາະ, ເລືອກທີ່ຕົວນີ້ເລີຍເນາະ, ຕົວ A ນີ້ເນາະ text box ນີ້ເນາະ. ປຶບ ນີ້ ຄືເອົາມາ ຄລິກຂວາ ພິມໃສ່ເນາະ. ສົມມຸດຂ້າພະເຈົ້າຈະໃສ່ເປັນພາສາລາວເນາະ. ການນຳສະເໜີ ການນຳສະເໜີຮູບພາບ. ຂ້າພະເຈົ້າຈະຕົວຢ່າງສ່ຳນີ້ເນາະ. ບາດນີ້ເຮົາຕ້ອງການປ່ຽນຟອນຕົວນີ້ເນາະ ໃຫ້ເປັນອັນນ່າ ປັດຈຸບັນເປັນດອກຈຳປານີ້ເນາະ. ບາດນີ້ເຮົາຕ້ອງການປ່ຽນຟອນຕົວນີ້ໃຫ້ເປັນເພັດສະຫຼາດເນາະ, ເພັດສະຫຼາດ OT ຫຼືໃສ່ເສດຖາ OT ເນາະ. ໃຫ້ເຮົາທຳການ select ນີ້ເນາະ, select ແລ້ວກໍໄປທີ່ບລັອກຕົວນີ້ເນາະ, ຄລິກໃສ່ເລີຍເນາະ ແລ້ວເລື່ອນລົງມາເນາະ, ໄປຊອກເພັດສະຫຼາດ. ຕົວນີ້ເນາະ ປຶບ ກໍຈະເປັນເພັດສະຫຼາດອອກມາເນາະ. ຈະປ່ຽນແປງເນາະ ຈາກທີ່ເປັນດອກຈຳປາເນາະ ມາເປັນເພັດສະຫຼາດ OT ເນາະ. ຖ້າຢາກເພີ່ມຂະໜາດຕົວໜັງສືໃຫ້ມັນໃຫຍ່ເນາະ ຫຼືວ່າໜາເນາະ ໃຫ້ໄປທີ່ B ເນາະ ຈິ້ມເຂົ້າໄປເລີຍເນາະ. ຫຼືວ່າຢາກໃຫ້ມັນນອນ ເຮົາກໍຈິ້ມໄປນີ້ເນາະ. ຢາກໃຫ້ຂີດກ້ອງ ຂີດຕົວນີ້ເນາະ. ຫຼືວ່າຢາກໃຫ້ໜັງສືເຮົາເປັນເງົາ ເຮົາກໍຄລິກໃສ່ຕົວ S ເນາະ, ໜັງສືຂອງເຮົາຈະເປັນເງົາຂຶ້ນ. ບາດນີ້ສົມມຸດວ່າຕ້ອງການຢາກໃຫ້ໜັງສືມັນໃຫຍ່ຂຶ້ນເນາະ, ເຮົາກໍໄປທີ່ຕົວນີ້ເນາະ, ເລືອກຂະໜາດຕົວນີ້ 48 ຕົວນີ້ເນາະ. ບາດນີ້ຕົວໜັງສືນີ້ເນາະ ຖ້າຕ້ອງການໃຫ້ເປັນຕົວໜັງສືແບບ bold extra sharp ເນາະ ກໍຄືເປັນຄວາມໜາຕ່າງໆ ຈະມີຮູບແບບໃຫ້ເລືອກເນາະ. ທ່ານຕ້ອງການຮູບແບບໃດເນາະ ນີ້ເຮົາເລືອກ ສາມາດເລືອກໄດ້ເນາະ ເປັນເງົາ ເປັນຫຍັງເນາະ. ແລ້ວຂ້າພະເຈົ້າຈະເອົາແບບນີ້ ມີຫຼາຍຮູບແບບໃຫ້ເລືອກເນາະ. ທ່ານສາມາດເລືອກໄດ້ເນາະ ທ່ານຜູ້ຊົມເນາະ. ບໃດກໍໄດ້. ສຳລັບຂ້າພະເຈົ້າມັນຈະເອົາຕາມນີ້ເນາະ. ທີນີ້ເຮົາຈະປ່ຽນໜ້າຕ່າງຕົວນີ້ເນາະ ທີ່ເປັນສີບົວນີ້ເນາະ ໃຫ້ມັນເປັນສີຕ່າງໆເນາະ. ໃຫ້ເຮົາໄປທີ່ດີໄຊນີ້ເນາະ ເຮົາສາມາດເລືອກໄດ້ເນາະ ຕ້ອງການສີແບບໃດເນາະ ສີຂຽວ ມັກຕົວນີ້ເນາະ. ເຮົາສາມາດເລືອກລອງໄດ້ເນາະ ແຕ່ລະໂຕເນາະ. ຫຼືວ່າເລືອກທີ່ນີ້ເນາະ ແລ້ວໄປເລືອກເປັນປະເພດສີເນາະ ມັກແບບໃດ. ເຮົາກໍສາມາດເລືອກໄດ້ເນາະ. ຂ້າພະເຈົ້າຈະເອົາຕົວນີ້ມາເປັນຕົວຢ່າງໃນການປະສົມເບິ່ງເນາະ. ທີນີ້ເຮົາຕ້ອງການຍ້າຍ ກໍສາມາດຍ້າຍໄດ້. ທີນີ້ເຮົາຈະເອົາຮູບເຂົ້າມາປະກອບໃນບົດລາຍງານ ບົດພຣີເຊັນ ບົດນຳສະເໜີ ໄປທີ່ Insert ນີ້ ໄປທີ່ Picture ແລ້ວໄປເລືອກຊ່ອງຮູບທີ່ເຮົາຕ້ອງການ. ຂ້າພະເຈົ້າຈະເອົາຮູບງາມໆມານຳສະເໜີເນາະ ກໍຄືສະຖານທີ່ທ່ອງທ່ຽວຢູ່ພຸ້ນລະເນາະ ເມືອງເຟືອງພຸ້ນລະເນາະ 30000 ຕູບເຟືອງເພິ່ນວ່າ. ລອງ ຫຼັງຈາກນັ້ນເນາະ ໃຫ້ເຮົາໄປໃສ່ກອບເນາະ ນີ້ເນາະ ເຮົາສາມາດເລືອກກອບໄດ້ເນາະ ເຮົາຕ້ອງການກອບແບບໃດເນາະ. ຮູບແບບໃຫ້ເລືອກ ໃຫ້ນອນ ໃຫ້ນັ່ງ ໃຫ້ປິ່ນຂ້າງ ໃຫ້ອຽງ ມີຄົບເນາະ. ຂ້າພະເຈົ້າຈະເອົາຮູບແບບນີ້ເນາະ ປຶບ ທີນີ້ຂ້າພະເຈົ້າຈະ Picture Folder ອີກສັກສອງຮູບເນາະ. ຖ້າເຮົາຈະເອົາຂຶ້ນມາເທິງ ເຮົາກໍສາມາດຍ້າຍໄດ້ເນາະ. ໃສ່ໄປຕົວນີ້ ຄລິກຂວາ ໄປທີ່ເສັ້ນນີ້ເນາະ ຕົວນີ້ Send to Back ເນາະ ຍ້າຍໄປທາງຫຼັງ Send to Backward ເນາະ ຢູ່ ເຊິ່ງຕົວນີ້ຂ້າພະເຈົ້າຈະເອົາມາຂຶ້ນທາງເທິງ ຈະເອົາ Bring Front Bring to Front ນີ້ຄື ຫຼືວ່າຕ້ອງການອະທິບາຍເນາະ ໃຫ້ກົດຫົວ Copy ທີນີ້ເນາະ ທ່ານຜູ້ຊົມສາມາດເຮັດໃຫ້ໜັງສືນີ້ເນາະ ແບບສະໄລມາເນາະ ສະໄລມາແບບໂຊ ເວລາເຮົາເປີດສາກນີ້ຂຶ້ນມາ ແລ້ວກໍເປີດໜ້າຕ່າງ ສົມມຸດວ່າຂ້າພະເຈົ້າຈະເປັນສະໄລ ຂ້າພະເຈົ້າຈະເພີ່ມໜ້າໜຶ່ງເນາະ ຂ້າພະເຈົ້າຈະໃຫ້ຕົວໜັງສືຕົວນີ້ເນາະ ແລ່ນຂຶ້ນມາໂຊເນາະ ແລ້ວກໍໃຫ້ຕົວນີ້ຂຶ້ນມາຕົວນີ້ ຕົວນີ້ເນາະ ຫຼັງຈາກນັ້ນໃຫ້ພວກນີ້ຂຶ້ນມາເນາະ ໃຫ້ໄປທີ່ຕົວນີ້ເລີຍເນາະ ທີ່ Transition ມີຫຼາຍຮູບແບບເນາະ ທີ່ທ່ານສາມາດຈະເລືອກໄດ້ເນາະ ວ່າຕ້ອງການໃຫ້ເປັນຮູບແບບໃດເນາະ. ຕົວນີ້ຈະເປັນໜ້າຕ່າງຂອງຕົວນີ້ເນາະ. ຫຼັງຈາກນັ້ນເນາະ ໃຫ້ໄປທີ່ໜັງສືເນາະ ໃຫ້ໄປທີ່ Slide Show ຕົວນີ້ Animation ເນາະ ລືອກເລີຍເນາະ ຕ້ອງການໃຫ້ເປັນ ຂ້າພະເຈົ້າຈະເອົາແບບໃດເນາະ ສົມມຸດຕົວນີ້ ທີນີ້ຈະໃຫ້ຮູບພວກນີ້ເນາະ ຂຶ້ນມາເນາະ. ແລ້ວທ່ານສາມາດຕັ້ງເວລາໄດ້ເນາະ ກໍຄືທ່ານສາມາດຕັ້ງໄດ້ ຕ້ອງການໃຫ້ເປັນແບບໃດເນາະ. ໃນຕົວໜັງສື ຕົວໜັງສື ຕົວໜັງສືນີ້ກໍສຳລັບທີ່ໂຕ ທີນີ້ເຮົາມາລອງເບິ່ງ ລອງກົດທີ່ຕົວນີ້ ສະໄລໂຊ ເນັກ ໃຫ້ທ່ານເນັກ ເລືອກເອັນເຕີ ຫຼືວ່າພິມ ຫຼືວ່າຕົວນີ້ ເຮົາຈະໃຊ້ເປັນອອໂຕ້ກໍໄດ້ເນາະ ຕົວນີ້ເນາະ ໂດຍທີ່ຕັ້ງເປັນເວລາເນາະ. ຄລິບໜ້າເນາະ ຂ້າພະເຈົ້າຈະມາສອນໃຫ້ເນາະ ແຕ່ຄລິບນີ້ເອົາພຽງເທົ່ານີ້ກ່ອນເນາະ ເວລາມັນອາດຈະຫຼາຍເກີນໄປ. ສຳລັບຄລິບນີ້ເນາະ ຂໍຂອບໃຈເນາະ ຢ່າລືມກົດຕິດຕາມເນາະ ຫຼືວ່າກົດຊັບສະໄຄຣບ໌ເນາະ ກົດໄລ ແລະ ກົດແຊຂ້າພະເຈົ້າເນາະ. ຂໍຂອບໃຈ ຄລິບໜ້າພົບກັນໃໝ່ ສະບາຍດີ.